ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ກະງ່າຍໆ ອີພີນີ້ກະຊິມາເວົ້າເລື່ອງບ່າວໝໍແຄນ. ເຮົາຊິມາວິເຄາະກັນເລື່ອງສາເຫດການຫາຍໂຕໄປຂອງບ່າວໝໍແຄນນີ້ ມັນຢູ່ໃນກໍລະນີໃດ? ເປັນຍ້ອນຫຍັງຜູ້ກ່ຽວຈັ່ງຄ່ອຍຫາຍໂຕໄປ? ໃນຕອນນີ້ກໍບໍ່ມີໃຜຮູ້ດອກວ່າເປັນຍ້ອນສາເຫດຫຍັງກັນແທ້ໆ, ແຕ່ວ່າເຮົາກໍຊິມາລົມກັນແບບພາສາຊາວບ້ານຊາວບ້ານ ແບບເຂົ້າໃຈງ່າຍໆ ວ່າຜູ້ກ່ຽວຫາຍໂຕໄປຍ້ອນຫຍັງ. ມາເບິ່ງລະບ່າວໝໍແຄນນີ້ ຫາຍໂຕໄປ ອອກບ້ານໄປແຕ່ວັນທີ 13 ກຸມພາທີ່ຜ່ານມາ ກ່ອນວັນທີ 14 ກຸມພາແຫຼະ. ຈົນມາເຖິງປັດຈຸບັນນີ້ກໍບໍ່ມີໃຜພົບໂຕຜູ້ກ່ຽວ, ກໍບໍ່ຮູ້ຊະຕາກຳວ່າໄປຢູ່ໃສ, ຍັງມີຊີວິດຢູ່ບໍ່ ຫຼືວ່າຕຸຍໄປແລ້ວ. ແຕ່ກໍມີຄົນຕັ້ງຂໍ້ສັງເກດ, ເຂົາຮ້ອງວ່າຕັ້ງໂຈດຂຶ້ນມາເຖິງການຫາຍໂຕໄປຂອງຜູ້ກ່ຽວໃນຄັ້ງນີ້ ກໍຄືວ່າເຫດຜົນອັນທີໜຶ່ງນີ້ ເປັນໄປໄດ້ບໍ່ວ່າເຈົ້າໜ້າທີ່ຈັບໂຕຜູ້ກ່ຽວໄປ ຍ້ອນວ່າທີ່ຜ່ານມານີ້ ຜູ້ກ່ຽວມີການຖ່າຍຄລິບວິດີໂອລົງສື່ສັງຄົມອອນລາຍ, ບາງຄລິບກໍຊິມີການວິພາກວິຈານເຈົ້າໜ້າທີ່, ຕໍ່ລໍ້ຕໍ່ຖຽງກັນກັບເຈົ້າໜ້າທີ່, ຖືກເຈົ້າໜ້າທີ່ນາບຂູ່ຄຸກຄາມວ່າຊິຈັບຊິກຸມ. ມັນກໍມີແບບນີ້ ຕາມວິດີໂອທີ່ວ່າຜູ້ກ່ຽວເຄີຍນຳສະເໜີນະ ວ່າມີເຈົ້າໜ້າທີ່ນີ້ມາຕິດຕາມ ມານາບຂູ່ ແລະ ມີມື້ໜຶ່ງກັບບ່າວໝໍແຄນລາວກໍເວົ້າເດ້ວ່າ ຖ້າວ່າທຸກຄົນບໍ່ເຫັນບ່າວໝໍແຄນຫາຍໄປ 2 ຫາ 3 ມື້ນີ້ ໃຫ້ຖືວ່າບ່າວໝໍແຄນນີ້ເສຍຊີວິດແລ້ວ ຫຼືວ່າໃຫ້ຈັດງານສົບໄດ້ເລີຍ, ອັນບອກຍາດຕິພີ່ນ້ອງຫັ້ນນະ ກໍຊິເວົ້າທຳນອງນີ້ແຫຼະ, ກໍຊິບໍ່ເປະໆດອກຄຳເວົ້າຫັ້ນນະ. ຫຼືວ່າຜູ້ກ່ຽວນີ້ອາດຈະຮູ້ສິ່ງໃດສິ່ງໜຶ່ງເປັນໃນໆບໍ ທີ່ວ່າບໍ່ສາມາດເວົ້າໄດ້ເບິດຫັ້ນນະ. ກໍມີແຕ່ເວົ້າອອກມາເກີນໆວ່າມີຜູ້ຕິດຕາມ, ມີເຈົ້າໜ້າທີ່ຕິດຕາມ, ຊິຈັບຊິກຸມອີ່ຫຍັງຕ່າງໆນານາຈັ່ງຊັ້ນ. ອັນນີ້ຄືເຫດຜົນທີໜຶ່ງ ຄືມີຄວາມເປັນໄປໄດ້ທີ່ເຈົ້າໜ້າທີ່ຈະຈັບກຸມ. ແຕ່ທັງນີ້ແລະທັງນັ້ນນີ້ ເຈົ້າໜ້າທີ່ກໍສາມາດອອກມາໂຕ້ຂ່າວໂຕນີ້ໄດ້ວ່າ ເຈົ້າໜ້າທີ່ເນີ້ຍ ຢູ່ເມືອງທີ່ບ່າວໝໍແຄນຢູ່ ແລະ ຢູ່ຈຸດທີ່ລາວພັກນີ້ນະ ເຮົາກໍໄດ້ຕິດຕາມຊອກຫາແລ້ວ ແຕ່ບໍ່ເຫັນ ແລະ ຢືນຢັນໄດ້ເລີຍວ່າເຈົ້າໜ້າທີ່ນີ້ບໍ່ໄດ້ມີສ່ວນຮູ້ເຫັນໃນການຈັບກຸມ ໃນການຫາຍໂຕໄປຂອງລາວໃນຄັ້ງນີ້. ເຈົ້າໜ້າທີ່ກໍສາມາດອອກມາຊີ້ແຈງຕໍ່ສັງຄົມໄດ້ ຄັນຖ້າວ່າບໍ່ຢາກຖືກທ່າຮັບຫັ້ນນະ. ເຊິ່ງເປັນຈັ່ງໃດກໍແລ້ວແຕ່ໃນຕໍ່ໜ້າເນີ້ຍ. ອັນນີ້ຄືເຫດຜົນອັນທີໜຶ່ງ ທີ່ວ່າບ່າວໝໍແຄນນີ້ຫາຍໂຕໄປ ກໍຄືຖືກເຈົ້າໜ້າທີ່ນີ້ຈັບໂຕໄປ. ບັດນີ້ເຫດຜົນອັນທີສອງນີ້ ເຂົາເຈົ້າກໍຕັ້ງຂໍ້ສັງເກດຂຶ້ນມາວ່າ ມີຄົນອຸ້ມບ່າວໝໍແຄນ ແລ້ວເຮັດໃຫ້ຫາຍສາບສູນໄປ. ຈັບໂຕກັບການອຸ້ມ ແລະ ເຮັດໃຫ້ຫາຍສາບສູນ ມັນຄົນລະກໍລະນີກັນເດີບັນດາທ່ານ. ຈັບໂຕນີ້ຍັງມີຊີວິດຢູ່ ແຕ່ວ່າອຸ້ມເຮັດໃຫ້ຫາຍສາບສູນນີ້ ຖືວ່າຕຸຍໄປແລ້ວ. ເຊິ່ງໃຜຈະສັ່ງອຸ້ມ ໃຜຈະເປັນຄົນອຸ້ມຫັ້ນ ຫຼືວ່າລັກພາໂຕຫັ້ນ ອັນນີ້ກໍບໍ່ມີໃຜຮູ້. ຫາກຮູ້ແຕ່ວ່າມີຄົນອຸ້ມໄປ ແລ້ວຫາຍສາບສູນໄປເລີຍ. ເຊິ່ງຈະດ້ວຍເຫດຜົນໃດກໍແລ້ວແຕ່. ອັນນີ້ສາເຫດອັນທີສອງ. ບັດນີ້ສາເຫດອັນທີສາມນີ້ກໍຄືວ່າ ຜູ້ກ່ຽວນີ້ບໍ່ຢູ່ປະເທດລາວແລ້ວ ໜີໄປປະເທດອື່ນ ແລ້ວຂໍລີ້ໄພທາງການເມືອງ. ຍ້ອນມີເຫດຜົນວ່າເຈົ້າໜ້າທີ່ນາບຂູ່ຜູ້ກ່ຽວນີ້ໃຊ້ສື່ສັງຄົມອອນລາຍສະແດງຄວາມຄິດເຫັນ, ສະແດງສິດເສລີພາບໃນການປາກເວົ້າ ແລ້ວຖືກເຈົ້າໜ້າທີ່ຄຸກຄາມ, ຂົ່ມຂູ່ຄຸກຄາມຊິຈັບກຸມ, ຜູ້ກ່ຽວມີຄວາມຢ້ານກົວ ແລ້ວກໍໜີໄປປະເທດອື່ນ, ຂໍລີ້ໄພການເມືອງໄປປະເທດທີສາມ. ແຕ່ວ່າມາເບິ່ງຈັ່ງຊີ້ວ່າ ການຂໍລີ້ໄພການເມືອງນີ້ມັນກໍບໍ່ແມ່ນງ່າຍເດ້, ບໍ່ແມ່ນວ່າເຂົາຊິໃຫ້ສະຖານະການລີ້ໄພທາງການເມືອງເຈົ້າໄດ້ໂລດໃດ໋. ເຂົາກໍມີການສືບສາວລາວເລື່ອງ ບໍ່ແມ່ນງ່າຍເດ້. ອົງການຈັດຕັ້ງສາກົນທີ່ກ່ຽວຂ້ອງ ບໍ່ແມ່ນວ່າເຈົ້າຂໍປຶບເຂົາຊິໃຫ້ປັບໂລດ, ອັນນີ້ມັນກໍຕ້ອງໃຊ້ເວລາອີກເດ້. ແລ້ວການໄປຢູ່ປະເທດທີສາມນີ້ ບໍ່ແມ່ນວ່າເຈົ້າໄປຂໍລີ້ໄພການເມືອງແລ້ວເຂົາຊິສົ່ງເຈົ້າໄປປະເທດທີສາມໂລດ, ມັນກໍບໍ່ແມ່ນງ່າຍໆຈັ່ງຊັ້ນ, ມັນກໍໃຊ້ເວລາ, ມັນບໍ່ແມ່ນງ່າຍ. ເຂົາກໍສືບສາວລາວເລື່ອງ, ບາງກໍລະນີເຂົາກໍບໍ່ໃຫ້ ເພາະວ່າເຈົ້ານີ້ຂີ້ຕົວະ. ຍົກຕົວຢ່າງ ມາດຖານການຂໍລີ້ໄພທາງການເມືອງນະ, ອັນນີ້ບໍ່ສະເພາະແຕ່ ຖ້າວ່າເກີດຂຶ້ນບໍ່ສະເພາະແຕ່ບ່າວໝໍແຄນເດີ, ຄົນອື່ນໆຄືກັນ, ມັນກໍເປັນເຊັ່ນນີ້ ເຫັນບໍ່? ເພາະວ່າປະເທດລາວນີ້ມັນບໍ່ມີບັນຫາເລື່ອງໄພສົງຄາມແລ້ວເດ້. ຄັນຖ້າວ່າຫຼັງປີ 1975 ເປັນຕົ້ນມາເຖິງປີ 1990 ນີ້ ມັນຊິຂໍລີ້ໄພທາງການເມືອງໄດ້ງ່າຍ, ເພາະວ່າແຕ່ກີ້ມັນມີສູນອົບພະຍົບຢູ່ປະເທດໄທເດ້. ຄົນລາວຂ້າມໄປໄທແລ້ວກໍຂໍສະຖານະລີ້ໄພທາງການເມືອງມັນງ່າຍ. ນັບແຕ່ຊຸມປີ 1975 ຫາ 1980 90 ຫັ້ນນະ ມັນຊິຍັງໄດ້ຢູ່, ແຕ່ຕອນນີ້ເຂົາກະແທບຈະວ່າບໍ່ໃຫ້, ກະມີຢູ່ ແຕ່ວ່າກະຕ້ອງເຫດຜົນພຽງພໍ. ບັດນີ້ສຳຄັນວ່າ ສົມມຸດວ່າບ່າວໝໍແຄນໜີໄປປະເທດອື່ນ ແລ້ວຂໍລີ້ໄພທາງການເມືອງນີ້ ເຂົາຊິໃຫ້ບໍ່? ມັນກະຍັງມີຄຳຖາມຢູ່ເນາະ. ອັນນີ້ຄືເຫດຜົນອັນທີສາມ ຄືວ່າບ່າວໝໍແຄນນີ້ບໍ່ຢູ່ປະເທດລາວ ໜີໄປປະເທດອື່ນ ເພື່ອຂໍລີ້ໄພທາງການເມືອງ. ເຫດຜົນອັນທີສາມ. ບັດນີ້ເຫດຜົນອັນທີສີ່ນີ້ ກະແມ່ນບ່າວໝໍແຄນນີ້ ກະເວົ້າບ່ອນມັນໝົດເນາະ ຄິດສັ້ນ. ຄິດສັ້ນທີ່ຢາກຈະບໍ່ມີລົມຫາຍໃຈຢູ່ ກໍເວົ້າງ່າຍໆ ຈົບໂຕເອງຫັ້ນລະ. ມັນຊິຢູ່ໃນກໍລະນີນີ້ບໍ່? ເຮົາກໍບໍ່ສາມາດຖິ້ມປະເດັນນີ້ໄດ້ເດ້. ກໍແນ່ນອນລະວ່າ ຕອນນີ້ນີ້ຍັງບໍ່ມີຂໍ້ມູນທີ່ຊັດເຈນວ່າລາວຫັ້ນຍັງມີຊີວິດຢູ່ບໍ່ ຫຼືວ່າຕຸຍໄປແລ້ວບໍ່? ກໍມີແຕ່ການຕີລັງຄາຕ່າງໆນານາໄປ, ແຕ່ທັງໝົດທັງມວນນີ້ມັນກໍຊິຢູ່ໃນສາມສີ່ກໍລະນີນີ້ລະ ບັນດາທ່ານ. ກໍຖ້າເບິ່ງວ່າເວລາໃດເວລາໜຶ່ງມັນອາດຈະມີຫຼັກຖານ, ມັນອາດຈະມີເບາະແສຈາກຄົນໃກ້ໂຕບໍ່, ຈາກເຈົ້າໜ້າທີ່ບໍ່ ຫຼືຈາກຜູ້ໃດຜູ້ໜຶ່ງບໍ່ ວ່າໂຊກຊະຕາກຳຂອງລາວນີ້ເປັນຈັ່ງໃດແລ້ວໃນປັດຈຸບັນນີ້ນະ. ແຕ່ວ່າທັງນັ້ນແລະທັງນີ້ ມັນກໍຊິຢູ່ໃນສາມສີ່ກໍລະນີທີ່ເວົ້າມານີ້. ມັນກໍເວົ້າແບບລັກສະນະກຳປັ້ນຕີດິນຊະ. ເຮົາກໍບໍ່ສາມາດທີ່ວ່າຈະໄປຕັດສິນວ່າລາວເປັນຈັ່ງຊັ້ນຈັ່ງຊີ້ເລີຍ, ຜູ້ນັ້ນຜູ້ນີ້ຈັບໂຕລາວ, ຜູ້ນັ້ນຜູ້ນີ້ອຸ້ມລາວ ຫຼືວ່າອັນອື່ນໆອີກ, ເຮົາກໍບໍ່ສາມາດທີ່ວ່າຈະຟັນທົງໄປໄດ້. ມີແຕ່ຕັ້ງຂໍ້ສັງເກດໄວ້ວ່າເປັນຄືແນວໃດ. ມັນກໍຊິປະມານນີ້ບັນດາທ່ານ. ກໍຂໍຂອບໃຈທີ່ທ່ານກົດ Subscribe ກົດໄລ ກົດແຊ ແລ້ວກໍກົດ Subscribe ຫຼາຍໆໄດ້ບັນດາທ່ານ ເພື່ອໃຫ້ມີຄົນເຂົ້າມາຕິດຕາມທາງຊ່ອງ YouTube ອຸ່ນແກ້ວຄົນກັບຂ່າວ. ກໍຕິດຕາມ EP ຕໍ່ໄປວ່າຊິມີຫຍັງມາລົມມາເວົ້າຕໍ່ໄປອີກເນາະ. ກໍຂໍຂອບໃຈ, ລາໄປກ່ອນ, ສະບາຍດີ.